ຖ້າເອົາຄ່າດອງແພງ ຊິໄດ້ເອົາຕາຍເລີຍບໍ່? ເອີ ເນາະ ຈັ່ງຊີ້ແມ່ ສາວສີເນາະ ເອົາຄ່າດອງແພງນັ້ນຊິເຖົ້າຕາຍແລ້ວເພິ່ນວ່າ. ອັນນີ້ຂະໜາດຄ່າດອງບໍ່ແພງເພິ່ນວ່າ ຍັງບໍ່ມີຄົນເອົາເນາະ. ໂອ້ຍ ເຈັບໃຈເດ້. ຄົນເຮົາຄືບໍ່ເບິ່ງແດ່ເນາະ ຄົນງາມໆຈັ່ງຊີ້ຄືບໍ່ຈີບ ຄືບໍ່ເອົາໄປແດ່ເນາະ. ແຕ່ລະຄົນນີ້ ສີແດງແຮງກວ່າໝູ່ເດີ ທາງພີ້ເດີ. ໂອ້ ສີແດງແຮງກວ່າໝູ່. ເອີ ສາວສີ ຖ້າສົມມຸດວ່າ FC ຢາກໃຫ້ໄປຫຼິ້ນຝັ່ງໄທ ໄປບໍ່? ໄປ. ໄປເນາະ. ແຮງຢາກໄປ. ແຮງຢາກໄປ. ປະເທດໄທ. ບໍ່ເຄີຍເຫັນປະເທດໄທ. ເຄີຍ. ເຫັນແຕ່ໃນໂທລະທັດບໍ່? ແມ່ນ. ເອີ ຖ້າສົມມຸດມີ FC ຊັບພອດວ່າ ສາວສີ ແລ້ວກະສາວພອຍ ໄປຫຼິ້ນໄປທ່ຽວຝັ່ງໄທ ພາໄປທ່ຽວນັ້ນທ່ຽວນີ້ ໄປຢູ່ເນາະ? ໄປ. ສະບາຍດີສາມສາວ. ສະບາຍດີ. ໂອ້ຍ ພີ່ນ້ອງ ສາວເຜົ່າອູຣູ ມີແຕ່ຄົນງາມອີ່ຫຼີເນາະ. ໂອ້ ຜູ້ໃດໂສດ ຜູ້ໃດບໍ່ໂສດເນາະ ບາດນີ້ເບິ່ງບໍ່ອອກເລີຍ. ຮະ? ໂສດໝົດ. ໂອ້ ເວົ້າພ້ອມກັນເລີຍເນາະ ມື້ນີ້ໂສດແທ້ແລ້ວສົງໄສເນາະ ຄືວ່າພ້ອມກັນແທ້ວະ. ແນະນຳຊື່ໃໝ່ເດີ ຜູ້ນີ້ຊື່ ໂດຍ ສະບາຍດີ. ຊື່ຫຍັງ? ສາວວັນ. ສາວວັນ. ອໍ ຈັກປີສາວວັນ? 20 ປີ. ຜູ້ນີ້ເດ? ສາວສີ. ຈັກປີສາວສີ? 20 ປີ. 20 ປີ. ສະບາຍດີ ສາວພອຍ. ສາວພອຍ 20. 21. ໂອ້ ຂ້ອຍໄປບ້ານຊຸມເຈົ້ານະ 10 ກວ່າເທື່ອແລ້ວ ບໍ່ເຫັນຊຸມເຈົ້າ. ບາດນີ້ຊຸມເຈົ້າໄປໃສຫວ່າງຫຼັງນີ້? ງານ. ໄປເຮັດງານ. ໄປເຮັດງານຢູ່ໃສ? ຢູ່ສະຫວັນ. ຢູ່ສະຫວັນບໍ? ໂອ້ ອ້າວ ບັດນີ້ມາແລ້ວ. ມາແລ້ວ. ເອົ້າ ຄືມາໄວແທ້? ເມືອຫຼິ້ນສົງການ. ແມ່ນ. ຄາວຽກບໍ? ກົນມັນ. ກົນມັນນຳ. ແມ່ນ. ໂອ້ ໄດ້ຈັກແສນເນາະ ໄປເຮັດວຽກໄດ້ຈັກລ້ານ? 5 ແສນ. ໄດ້ຄົນລະ 5 ແສນ. ແມ່ນ. ອໍ ໄດ້ແຕ່ຄ່າລົດ. ພໍສ່ຳນະ. ອ້າວ ໄປເຮັດວຽກ ເຮັດວຽກຈັ່ງໃດຄືຟ້າວເມືອແທ້? ປີໃໝ່ແດ່ແຫຼະ ຄາວຽກ. ອໍ ໂອ້ຍ ເນາະ. ວິດປີໃໝ່ກໍ ຈັກມື້ ຈັກມື້ໄປເຮັດວຽກນະ? ໄດ້ປະມານ 15 ມື້. 15 ມື້ ໄດ້ຄົນລະ 5 ແສນກີບ. ໂອ້ ໄດ້ຄົນລະ 5 ແສນກີບ ກໍບໍ່ຮອດ 1000 ບາດຊ້ຳເນາະ. ຊິໄດ້ຢູ່ປະມານ 900. ບໍ່ມີ. ໂອ້ ຄ່າແຮງກໍບໍ່ມີເລີຍ ໄດ້ແຕ່ຄ່າລົດຫັ້ນແຫຼະ. ດຽວອ້າຍຂໍຖາມແດ່ ຊຸມເຈົ້າເຮັດງານຫຍັງເກາະຢູ່ສະຫວັນນະ? ແມ່ບ້ານ. ເປັນງານແມ່ບ້ານ? ແມ່ນ. ອໍ ລ້າງຖ້ວຍ ປັດກວາດເຮືອນນັ້ນແຫຼະ. ເຮັດແຕ່ ກໍຄືດູແລທຸກແລງເຊົ້າບໍ່ ຈັ່ງຊີ້ບໍ່? ແມ່ນ. ດູແລເຮືອນຊານຂອງເຂົາເຈົ້າ. ແມ່ນ ເຮັດກິນ. ແມ່ນ. ອໍ ຄືສາມຄົນນີ້ເຮັດນຳກັນໝົດເລີຍ? ຕ່າງ. ໂອ້ ເນາະ. ຄົນລະເຮືອນ ຄົນລະບ້ານ. ຂ້ອຍລະຄິດວ່າສາວສີ ສາວວັນ ແລ້ວກະສາວພອຍ ມີຜູ້ບ່າວຢູ່ສະຫວັນນະເຂດແລ້ວ ໜ້າຊິບໍ່ມາບ້ານແລ້ວ. ບັດນີ້ກັບມາຄືເກົ່າ ໂສດຄືເກົ່າເນາະ. ໂອ້ ຍັງຖ້າໃຫ້ບ່າວໄທບ້ານຫາໃຫ້. ຍັງຖ້າໃຫ້ບ່າວໄທບ້ານນອກຫາຜູ້ບ່າວໃຫ້. ແມ່ນ. ໂອ້ຍ ຊິຫາເອງກໍບໍ່ໄດ້ ບໍ່ມີ. ບໍ່ມີບໍ່? ແມ່ນ. ເມື່ອຍຫາແລ້ວບໍ່ຕົວເອງນະ? ເມື່ອຍແລ້ວ. ເມື່ອຍແລ້ວເນາະ. ໂອ້ ເອົາ ພີ່ນ້ອງ ຈັກຊິຈີບຜູ້ໃດເນາະ ສາມຄົນບັດນີ້ເນາະ ເລືອກໃຜໃຈກໍເຈັບແລ້ວ ໄທບ້ານນອກບັດນີ້ ມີແຕ່ຄົນງາມເດ້ພີ່ນ້ອງເນາະ. ພາກັນໄປເຮັດວຽກເຮືອນວຽກຊານຂອງຕົວເອງແລ້ວລະບໍ່ນີ້? ແລ້ວ ແລ້ວເນາະ. ວ່າງຕິ? ວ່າງ. ໂອເຄ ຊິມາຫຼິ້ນນຳໄດ້ຄັນວ່າງນີ້. ອໍ ເອີ ດຽວມື້ນີ້ເນາະ ກະໄທບ້ານນອກກະຊື້ຕຳມາສູ່ເພິ່ນກິນເນາະ ມື້ນີ້ເນາະ ເພິ່ນກະຊິພາໄທບ້ານນອກ ແລ້ວກະ FC ກິນຕຳນຳກັນເນາະ. ເນາະສາວພອຍເນາະ. ໂອ້ຍ ສາວພອຍກັບມາແຕ່ສະຫວັນແຮ່ງງາມກວ່າເກົ່າເນາະ. ໂອ້ຍ ສາວໂສດເນາະ. ເປັນຫຍັງເນາະຜູ້ບ່າວ ຄົນງາມໆປານນີ້ຄືບໍ່ຈີບ ຄືບໍ່ຄຸຍແດ່ເນາະ? ຫຼືວ່າຊຸມເຈົ້າບໍ່ຢາກຄຸຍນຳເຂົາເຈົ້າບໍ່ຈັກ? ອໍ ຢາກຄຸຍ ແຕ່ວ່າບໍ່ມີໃຜມັກ. ບໍ່ມີໃຜມັກບໍ່? ແມ່ນ. ຄັນມີຄົນມັກນີ້ມັກບໍ່? ມັກ. ບ່າວໄທມັກເດ້ ມັກບໍ່? ເອົາອີ່ຫຼີນີ້? ເອົາອີ່ຫຼີ. ເອົາອີ່ຫຼີ. ໂອເຄ ໂອ້ ເອົາ ພີ່ນ້ອງ ໃຜມັກກໍມາຈີບເອົາເດີ ມາຈີບເອົານີ້ ສາວໂສດເດີ ສາມຄົນນີ້. ບໍ່ຕິ. ສາວໂສດ ສາວຂຶ້ນໃໝ່ບໍ່ໄດ້ນີ້. ແມ່ນ ໃໝ່ເຖົ້າ. ເຖົ້າຢູ່ໃສວະ? ແນມຫຼາຍຈຸດຫຼາຍມຸມແລ້ວ ມັນເຖົ້າຢູ່ໃສ? ເອົາມາໂຊເບິ່ງດູ ໝ່ອງໃດມັນເຖົ້ານະ? ເຖົ້າ ເຖົ້າເບິດ. ເຖົ້າເບິດເລີຍ. ຂອງແກ້ມມັນຊິຍາກ. ໂອ້ຍ ຂ້ອຍແບບນີ້ແຫຼະ ຂ້ອຍຢາກເມືອເລີຍຄັນເວົ້າແບບນີ້. ໄປໆ ຂຶ້ນເຮືອນບັດນີ້ເນາະ ເພິ່ນກະຊິພາໄປກິນຕຳເນາະ ບັດນີ້ເນາະ ກິນຕຳນຳຜູ້ສາວເດີພີ່ນ້ອງເນາະ. ໂອ້ຍ ມື້ນີ້ຂ້ອຍມາຜູ້ດຽວເນາະ ຜູ້ສາວບັດສາມຄົນເນາະ ຈັກຊິເຮັດຈັ່ງໃດແລ້ວບັດນີ້ພີ່ນ້ອງເອີຍ. ເນາະ ຊວນທີມງານ ຜູ້ໃດກໍບໍ່ຢາກມາເນາະ ຜູ້ໃດກໍບໍ່ຢາກມານຳ ຈຳເປັນໄດ້ມາຜູ້ດຽວເນາະບັດນີ້. ມາ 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 ພີ່ນ້ອງ ກິນນຳກັນເດີ ມາ ຜູ້ໃດມາແທນຂ້ອຍກໍໄດ້ ມາເດີ. ອໍ ມາກິນຕຳສາມສາວເນາະ. ສາວວັນເວົ້າພາສາບຣູໃຫ້ຟັງໜ່ອຍດູ. ມາເດີ ເອົ້າ ຈະຕຳ ມາເດີຈະຕຳ ຈະມຽງ ຈະມຽງນຳກັນ ຈະມຽງນຳກັນ ຈະມຽງກໍຄືກິນຕຳເນາະ. ເອີ ເນາະ ແອມ ແອມແປວ່າແຊບເນາະ. ໂດຍ ເອີ ຄັນເປັນພາສາຫວຽດ ອັນອຽວແອມເດ້ຊະ. ບໍ່ຮູ້ ອັນນັ້ນແລ້ວເລີຍ ແລ້ວເລີຍ. ນີ້ ມີນ້ຳໂຄກມານຳເນາະ. ໂອ້ ແຊບໆໆເນາະ. ນີ້ໆ ຜູ້ໃຫຍ່ໃຈດີຊັບພອດເນາະ. ໂອ້ ແຊບແທ້ ຈາກຝັ່ງໄທເດີ ແຊບຫຼາຍ. ບໍ່ມີໄມ້ທູເດີ. ຄິດວ່າສາວຊີບໍ່ໄດ້ມາບ້ານ ຊິບໍ່ໄດ້ຖ່າຍຄລິບສາວຊີແລ້ວວ່າ. ມື້ອື່ນກົນມັນໃຜ ມື້ອື່ນສາວຊີ? ກົນມັນເພື່ອນຂ້ອຍແຫຼະ. ກົນມັນເຈົ້າເອງບໍ່? ແມ່ນ. ໂອ້ ຂ້ອຍຄິດວ່າກົນແລ້ວ ຍັງເນາະ. ຍັງສ່ວນໜຶ່ງ. ໂອ້ຍ ຕາວ່າຢາກຊ່ອຍເດ້ເນາະ. ດຽວຊວນໝູ່ຄູ່ມາຊ່ອຍກ່ອນ ຊວນທີມງານມາຊ່ອຍກ່ອນ. ຂ້ອຍຜູ້ດຽວກໍຢ້ານບໍ່ໄຫວເນາະ ທັງສາມຄົນ ຈັກຊິງັດມັນໂຕໃດກ່ອນເນາະ. ຜູ້ນີ້ກ່ອນ. ເຈົ້າຂອງສວນ ເຈົ້າຂອງສວນກ່ອນເນາະ. ເອົາ ກິນ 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 ມາ ມາ ພີ່ນ້ອງ ກິນຕຳມາ. ໂອ້ຍ ເວົ້າຫຼາຍຢາຍຫ່າງເນາະ ກິນຕຳນີ້ນ້ຳລາຍເຮີຍແລ້ວ ສາວຊີກໍໄດ້. ມາ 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 ມາແຫຼະ. ເອົາ ກິນຕຳກັບສາວເຜົ່າບຣູເດີ ແຊບໆເນາະ. ແອມ ແອມ ຈະແມງເດີ ແຊມອາຍເອີຍ ຢູ່ເດີ. ແອມ ແອມ ບໍ່ ວ່າແຕ່ຊຸມເຈົ້າຄືຟ້າວເມືອແທ້ ມີຜູ້ບ່າວບໍ່ພາໄປຫຼິ້ນປີໃໝ່ນີ້? ບໍ່ມີນະ. ເອົ້າ ຊິໄປກັບໃຜບັດນີ້? ເຂົາເຈົ້າໄປເປັນຄູ່ໄດ໋ປີໃໝ່ນີ້ ໄປຫົດສົງພະສົງຫຍັງ. ເມືອເບິ່ງໝູ່ໄປ ເມືອເບິ່ງໝູ່ໄປ. ໂອ້ຍ ຄັນຂ້ອຍເມືອເບິ່ງໝູ່ໄປນະ ຂ້ອຍໄປປົບທາງອື່ນດີກວ່າແລ້ວ. ເຮົາໄປກັບໝູ່ກໍໄດ້ ໄປກັບໝູ່ກໍໄດ້ບໍ່? ມາພຽງແມ່ຍິງກໍພໍ. ວ່າຊິໄປຫາເງິນຫຼິ້ນປີໃໝ່ ສຸດທ້າຍບໍ່ໄດ້ຊ້ຳ. ເອີ ເນາະ ເພິ່ນນະຫາເງິນຢາກໄປຫຼິ້ນປີໃໝ່ນຳເນາະ ຕາມສະໄຕໄວລຸ້ນແຫຼະພີ່ນ້ອງ ຕາມສະໄຕຄົນໂສດເນາະ. ກະຢາກຊື້ນັ້ນຊື້ນີ້ເນາະ ຕາມສະໄຕຄົນໂສດ ກະຫາຜູ້ບ່າວຜູ້ບ່າວເນາະ. ຖ້າບໍ່ຊື້ກະປອກກະແປງມາທາ ກະຜູ້ບ່າວກະວ່າ ໂອ້ຍ ຜູ້ສາວຄືດຳຄືຂີ້ລ້າຍແທ້ ເຂົາກະແຮ່ງຊິບໍ່ມັກອີກເນາະ. ເອີ ປະມານນີ້ແຫຼະເນາະ. ເອີຍ ດຳກະຢ່າແຫຼະ ໃຈນ້ອງບໍ່ໄດ້ດຳເນາະ ໃຈສະອາດເດີ. ໃຈສະອາດເດີ. ໃສ ລອງຜ່າອອກມາເບິ່ງດູ. ມັນຜ່າໄດ້ ຜ່າແລ້ວຄືກັນ. ເອີ ຢ້ານແຕ່ຜ່າບໍ່ໄດ້. ຫົວໃຈຄົນເຮົາມີສີ່ຫ້ອງເນາະ ແຕ່ລະຄົນນີ້ມາແບ່ງຄົນລະຫ້ອງເດີ. ເອົາມາໃຫ້ ເອົາໝົດເລີຍຂ້ອຍ. ເອົາໃຫ້ໝົດເລີຍບໍ່? ຍົກໄປໃຫ້ເລີຍບໍ່? ໂດຍ. ເອີ ເອົາຕັກໃສ່ຈານນີ້ ຂ້ອຍຊິກິນໝົດ. ຢ້ານແຕ່ເມຍອາຍ ແຕ່ອອກຈາກໃຈ. ເວີຍເນາະ ຄືນ້ອງໆເຂົາຮູ້ຈັກກັບຂ້ອຍດີເນາະ ເຂົາບອກວ່າໄທບ້ານນອກມີເມຍແລ້ວເນາະ ຊິເວົ້າຈັ່ງໃດເຂົາກໍບໍ່ໄດ້ຖືສາເນາະ. ຄືຄົນບ້ານໃກ້ຄຽງກັນກະເວົ້າຫຍອກເວົ້າຫົວປະມານນີ້ແຫຼະເນາະ. ຄ່າດອງບໍ່ແພງເນາະ ສາວຊີເນາະ. ຄ່າດອງບໍ່ແພງກະຍັງບໍ່ມີໃຜມັກ. ເອີຍ ຄ່າດອງບໍ່ແພງ ຍັງບໍ່ມີໃຜມັກເນາະ. ແມ່ນ ບໍ່ ຄັນເອົາຄ່າດອງແພງ ຊິໄປເຜົາຕາຍເລີຍບໍ່? ເອີ ເນາະ ຈັ່ງຊີ້ແມ່ ສາວຊີເນາະ ເອົາຄ່າດອງແພງນັ້ນຊິເຖົ້າຕາຍແລ້ວເພິ່ນວ່າ. ອັນນີ້ຂະໜາດຄ່າດອງບໍ່ແພງເນາະ ຍັງບໍ່ມີຄົນເອົາເນາະ. ໂອ້ຍ ເຈັບໃຈເດ້ ຄົນເຮົາຄືບໍ່ເບິ່ງແດ່ເນາະ ຄົນງາມໆຈັ່ງຊີ້ຄືບໍ່ຈີບ ຄືບໍ່ເອົາໄປແດ່ເນາະ. ເອົາໄປເມືອ ເອົາເມືອຫັ້ນຈັກໜ້ອຍຫັ້ນ. ແກ່ເມືອ. ສາວຊີບໍ່ແມ່ນເມົາເປັບຊີແລ້ວບໍ່? ບໍ່ແມ່ນ. ເປັນຈັ່ງໃດ ສາວຊີ ແຊບບໍ່? ແຊບ. ໂອ້ ຜູ້ສາວມັກກິນຕຳເດ້ ໃຜວ່າງກໍມາຕຳໃຫ້ແດ່ເດີ. ເຂົາເຈົ້າຢາກຕຳເນາະ ຢາກກິນຕຳ ຕຳໃຫ້ນ້ອງໆກິນແດ່. ໃຜທີ່ແບບມີຝີມືສູດເດັດ ຕຳແຊບເນາະ ເນາະ ສາວພອຍເນາະ. ແມ່ນ. ເອີ ຖືກຕ້ອງເລີຍ. ເປັນໃດ ບໍ່ເຜັດບໍ່ບັດນີ້ ເຜັດບໍ່? ເຜັດ. ເອີ ທັງເຜັດທັງແຊບ. ຝີມືຂ້ອຍໄດ້ຕຳນີ້. ບໍ່? ເອີ ມາຕຳຕະຫຼອດເດີ. ແຊບເກີນ. ຕຳຕະຫຼອດເລີຍ. ຊິຕຳເຊົ້າຕຳແລງກໍຕຳໄດ້ເດີ ໃຜຢາກຕຳເປັນນີ້ມາຕຳໃຫ້ນ້ອງໆກິນເນາະ. ຕຳໃຫ້ສາວວັນກິນ. ກິນເບິດເດີບັດນີ້ເນາະ. ເບິດແນ່ນອນ. ເອີຍ ຢາກຮູ້ວ່າຜູ້ໃດເດ້ເຂົ້າຫ້ອງນ້ຳມື້ແລງເນາະ. ຂ້ອຍກິນ ຂ້ອຍກ່ອນ. ເດົາທິວຫຍັງ? ວ່າແຕ່ສາວວັນ ເຈົ້າກໍມານອນກັບສາວຊີ ແລ້ວກະສາວພອຍຢູ່ໃນນີ້ນຳກັນບໍ? ອໍ ສາວຊີຍັງນອນຢູ່ນີ້ບໍ? ແມ່ນບໍ? ສອງຄົນເນາະ. ເອີ ເນາະ ຄືຜູ້ບ່າວ ຄືຜູ້ບ່າວມາລົມກະມາລົມຢູ່ໃນເຮືອນຫຼັງນີ້ເນາະ ນີ້ກາງຄືນເຂົາເຈົ້າກໍນອນນີ້ເນາະ. ງ່າຍໂພດ. ຄັນໄດ້ວຽກຫຍັງກະແຊັດຫາກັນ. ເອີ ຄືຜູ້ບ່າວຢາກມາລົມກະແຊັດຫາບໍ? ໂດຍ. ເອີ ຄືຜູ້ໃດຢາກໄດ້ວຽກກະແຊັດຫາ. ແມ່ນ. ຖ້າຄົນຢາກໄດ້ຄວາມຮັກແລ້ວຕ້ອງເຮັດຈັ່ງໃດບັດນີ້? ມາຫາ ມາຮອດເຮືອນແລ້ວກະໄດ້ເນາະ. ໄປບໍ່ເປັນແລ້ວ. ຄືຜູ້ບ່າວມາລົມນີ້ຕ້ອງເຄາະປະຕູບໍ່? ເວລາຊຸມເຈົ້ານອນນີ້ເຮັດຈັ່ງໃດຈັ່ງຊິໃຫ້ຊຸມເຈົ້າລຸກບັດນີ້? ເຄາະແລ້ວເນາະ. ເອີ ປຸກເອົາ ສາວຊີ ສາວຊີ. ບໍ່ມີນະ ຂອງຂ້ອຍເວົ້າພື້ນເຂົາ ເຂົາບໍ່ມີໃຜມາປຸກດອກ. ບໍ່ມີໃຜມາປຸກ. ໂອ້ຍ ຄັນນອນນະນອນແຈ້ງເດີ ຄັນບໍ່ມີໃຜມາປຸກຕອນກາງຄືນ. ປະມານນີ້ເນາະ. ຜູ້ບ່າວຄືແບບແລ່ນຜ່ານຕະຫຼອດນະແຖວນີ້ເນາະ ຈັກມັນເປັນອີ່ຫຍັງເນາະ. ທາງຜ່ານ. ເອີ ຄັນຊິເປັນປາ ຄັນວ່າຊິເປັນປາດົງເຂັດກໍບໍ່ແມ່ນເນາະ. ໂອ້ຍເນາະ ກໍຄືຂ້າມໜ້າຂ້າມຕາຕະຫຼອດ. ແຄ່ທາງຜ່ານ. ເອີ ເປັນໄດ້ແຄ່ທາງຜ່ານ. ເຂົາຢ້ານນະ. ບໍ່ມີທາງຊິໄດ້ເປັນເຈົ້າຂອງຂອງຄົນອື່ນດອກເນາະ ໄດ້ເປັນຂອງຄົນອື່ນບັດນີ້. ໂອ້ຍ ຕາລຸໂຕນເນາະ ໄປເຮັດວຽກບັກໄກໆ ໄດ້ຄົນລະ 500,000 ກີບ. ເຮັດວຽກໄດ້ 15 ມື້ເນາະ. ບໍ່ແມ່ນຖືກໄລ່ອອກຈາກງານຕິ? ບໍ່ແມ່ນເນາະ. ເອີ ຍັງເມືອເອງ ຍັງເມືອຫຼິ້ນສົງການເນາະ. ຫຼິ້ນສົງການແຕ່ບໍ່ມີເງິນ. ວ່າແຕ່ເຄີຍໄປເຮັດວຽກຈັກເທື່ອລະ ແຖວສະຫວັນ ແຖວນັ້ນນະ ແຖວເມືອງ? ຫາກະເທື່ອນີ້. ອັນນີ້ກໍຄັ້ງແລກບໍ່? ແມ່ນ. ສົມພໍເນາະ ຄົນບໍ່ເຄີຍໄປເຮັດວຽກໄກ. ແມ່ນ. ໄປເທື່ອດຽວກໍຄິດຮອດບ້ານເນາະ. ຄິດຮອດ ປະມານນີ້. ຄິດຮອດແມ່ ຈະໄປລາດ ຄິດຮອດແມ່. ຄິດຮອດຜູ້ບ່າວບໍ່? ບໍ່ ຄິດຮອດພໍ່ແມ່. ຄິດຮອດພໍ່ແມ່. ໂອ້ຍ ຄົນບໍ່ເຄີຍໄປປະມານນີ້ເນາະ. ຖ້າຢູ່ດົນຈັ່ງໄດ້ ອາດຊິເຊົາ. ໄທບ້ານນອກກໍເຄີຍໄປເຮັດວຽກໄກຢູ່ເນາະ ຄືເປັນຈັ່ງຊີ້ຄືກັນ. ຄົນບໍ່ເຄີຍເຮັດວຽກທາງໄກຈັ່ງຊີ້ແຫຼະ. ໂຄດແຊບເລີຍພີ່ນ້ອງເອີຍ ເອົາເລື່ອງຂະໜາດເນາະ. ໄປສະຫວັນເມົາລົດ. ເມົາລົດອີກ. ຄົນບໍ່ເຄີຍຂີ່ລົດໃຫຍ່. ບໍ່ເຄີຍຂີ່ລົດໃຫຍ່ເນາະ. ຄັນຂີ່ລົດຈັກນີ້ບໍ່ເມົາດອກເນາະ. ບໍ່ ຮອດໃສກໍຮອດ. ຂີ່ລົດຫຍັງ ສອງແຖວບໍ່ ຫຼືໂດຍສານ? ສອງແຖວ. ບາດໂຕ ຄັນໂດຍສານນີ້ຕາຍເລີຍນະ. ບໍ່ ດຽວນີ້ຄົນລະເທົ່າໃດເຂົາເກັບ ລົດໂດຍສານເກັບ? ຄືເຮົານັ່ງລົດໂດຍສານໄປນີ້ ໄປມາກໍ 200,000. ແຕ່ບ້ານນີ້ນະ. ອໍ ເບິ່ງເນາະ ເພິ່ນນະ ຍ້ອມຜົມເປັນທີ່ລຽບຮ້ອຍແລ້ວເນາະ ກະກຽມຫຼິ້ນສົງການ. ໂອ້ ອັນນີ້ຜົມແດງ ອັນນີ້ຜົມຫຍັງວະ? ຜົມທອງ. ຜົມທອງ ອັນນີ້ຜົມຂຽວ. ສີຂຽວ. ສີຂຽວເນາະ. ໂອ້ ແຕ່ລະຄົນນີ້ ສີແດງແຮງກວ່າໝູ່ເດີ ທຳຜິດ. ໂອ້ ສີແດງແຮງກວ່າໝູ່. ເອີ ຢາກໃຫ້ສຽວໃຈເຈົ້າ. ອີຫຍັງລະແຮງນະ ອີຫຍັງລະແຮງນະ ໄຟແຮງບໍ່? ຜົມແຮງ ສີແດງມາແລ້ວ. ຄົນນີ້ໄຟແດງ ຄົນນີ້ໄຟຕ່ຳ ຄົນນີ້ໄຟຂຽວ. ໄຟຕ່ຳ ຫັ້ນກໍໄດ້ນະ. ແຕ່ລະຄົນນີ້ມັກສີບໍ່ຄືກັນເນາະ. ໂດຍ ເຈົ້າຄືມັກສີແດງເນາະ. ແມ່ນ. ອໍ ໄປຈັກ ເອີ ອ້າຍກໍຍອມເນາະ. ມັກແນວມັນມັກເນາະ. ຖາມເຈົ້າ ເຈົ້າມັກເຮັດຫຍັງທີ່ສຸດໃນຊີວິດ? ມັກຫຍັງທີ່ສຸດ? ກິນບໍ່ ຫຼືວ່າເຮັດນີ້? ອີຫຍັງ? ກິນ. ປະເພດຂອງກິນເຈົ້າມັກຫຍັງທີ່ສຸດ? ຈັກບໍ່ຮູ້ຄືກັນ ໄດ້ຫຍັງກໍກິນໝົດ. ໄດ້ຫຍັງກໍກິນເນາະ. ໂດຍ ບໍ່ຕິນະ. ຕິແຕ່ວ່າບໍ່ມີ ໄດ້ຊື້ມາຝາກ. ເລື່ອງເຮັດເດ້ຊະ? ເຮັດກໍເຮັດໄດ້ ເລື່ອງເຮັດ ຄະແນນວ່າໄດ້ນະ ເຮັດເລີຍ ເນາະ. ອີຫຍັງກໍເຮັດໝົດ ແບບເຄີຍເດ້. ອໍ ເຮັດໄດ້ເບິດຊຸຢ່າງເນາະ. ໂດຍ. ບໍ່ວ່າຈະ ປູກມັນບໍ່ ປູກມັນບໍ່ ແບກພື້ນບໍ່ ບໍ່ຕ້ອງເວົ້າເນາະນີ້ເນາະ. ເວົ້າເລີຍ ເຮັດໝົດຊຸຢ່າງ ລຽບຮ້ອຍ ລຽບຮ້ອຍເລີຍ. ເອີຍ ແຕ່ລະຄົນນີ້ຄືຜ່ານມາເບິດແລ້ວເນາະ. ຜ່ານວຽກໄດ໋ ບໍ່ແມ່ນຜ່ານຜູ້ຊາຍ. ຜ່ານວຽກ ຜ່ານວຽກ ແມ່ນຜ່ານຜູ້ຊາຍ. ຄືນ້ອງນີ້ຍັງໂສດ ຍັງບໍ່ທັນຜ່ານມືຊາຍເນາະ. ໃໝ່ໆເລີຍ ໃໝ່ໆເລີຍວ່າຊັ້ນຊະ ສາວຂຶ້ນໃໝ່ເລີຍ. ອັນນີ້ຄືກັນເດີ ໂສດເບິດ ສາວເຖົ້າ ທັງສົດທັງໃໝ່ ທັງສົດທັງໃໝ່. ໂດຍ. ຊິສົດຢູ່ໃສວະ ຢາກເບິ່ງໃນຂອງສົດ ເອົາມາໂຊດູ. ຢອກໆໆໆເດີພີ່ນ້ອງເນາະ. ຄຳນີ້ ໃນຄລິບນີ້ຖ້າເກີດວ່າເວົ້າບໍ່ສຸພາບກໍຂໍໂທດຂໍອະໄພເນາະ ເປັນການເວົ້າຫຍອກເວົ້າຫົວກັບນ້ອງໆເນາະ ປະມານນີ້ແຫຼະເນາະ. ຄັນບໍ່ໄດ້ຫຍອກກໍບໍ່ໄດ້ຫົວເນາະ ກໍບໍ່ມ່ວນແຫຼະເນາະ. ຄັນບໍ່ໄດ້ເອົາຜົວກໍບໍ່ໄດ້ລູກແລ້ວເນາະ. ເອົາອີກແລ້ວນະ ໄປໄກແລ້ວ. ປາແຊງດຶງມຸກມາປະ ປາແຊງ ແຊງ ແຊງ ແມ່ເລື່ອງອັນໜຶ່ງອັນໜຶ່ງ. ສາວພອຍ ສະເປັກຜູ້ບ່າວຂອງເຈົ້າບໍ່ມີເນາະ ເປັນຄົນບໍ່ມີສະເປັກ. ອໍ ແມ່ນບໍ່ ສາວສີ ຄືກັນບໍ່? ສະເປັກຂ້ອຍບໍ່? ເອົາຕົງໆໄໝ? ມັກຄົນທີ່ເຂົາບໍ່ມັກເນາະ. ຮະ? ບໍ່ ຫຍອກ. ສະເປັກຂ້ອຍນະ ແບບໃດກໍໄດ້ ຄະແນນວ່າເປັນຄົນໃຈດີ. ອໍ ຄົນມີບຸນ ຂໍໃຫ້ຄົນໃຈດີ. ອໍ ຖ້າເກີດວ່າມີຄົນໃຈດີ ແລະຄຸຍກັນກະຖືກໃຈກັນປະມານນີ້ບໍ່? ແມ່ນ. ອໍ ລົມກັນໄດ້ ລົມກັນໄດ້ເນາະ. ບໍ່ແມ່ນວ່າບໍ່ມັກບໍ່ລົມກັນກະບໍ່ໄດ້ນັ້ນ ລົມໄດ້ຕິ ບໍ່ມັກກະ? ບໍ່ມັກ ຄືເຈົ້າບໍ່ມັກນະ ເຈົ້າກໍລົມໄດ້ ບໍ່ຄຸຍຕິ ບໍ່ຂີ້ຄຸຍຕິ ບໍ່ຍິງຕິ? ຄຸຍດອກ ບໍ່ເນາະ. ອໍ ຄັນໄດ້ມີຄົນທັກຫາ. ທັກຫານະ. ໂອ້ ເພາະວ່າແຊັດເມສເຊັນເຈີວ່າງເປົ່າອີ່ຫຼີບໍ່? ວ່າງ. ເອົາ ໂອ້ຍເນາະ ຈຳປາສາ ເອີຍ ໃສ່ເດ້ໂທລະສັບ ຂ້ອຍຫາບໍ່ເຫັນເດ້ ຂ້ອຍຈັ່ງແອັດໄປເນາະ. ໄທເລີຍ. ສາວສີ ຖ້າສົມມຸດວ່າ FC ຢາກໃຫ້ໄປຫຼິ້ນຝັ່ງໄທ ໄປບໍ່? ໄປ ໄປນຳໄທບ້ານບໍ່? ໄປນຳຂ້ອຍນີ້ແຫຼະ. ໄປ. ຂ້ອຍຊິພາໄປ ໄປບໍ່? ໄປ. ໄປເນາະ. ແຮງຢາກໄປ ແຮງຢາກໄປ. ປະເທດໄທ ບໍ່ເຄີຍປະເທດໄທ. ເຄີຍ. ເຫັນແຕ່ໃນໂທລະທັດບໍ່? ແມ່ນ. ຖ້າສົມມຸດມີ FC ຊັບພອດວ່າ ສາວສີ ແລ້ວກະສາວພອຍ ໄປຫຼິ້ນໄປທ່ຽວຝັ່ງໄທ ພາໄປທ່ຽວນັ້ນທ່ຽວນີ້ ໄປຢູ່ເນາະ? ໄປ. ແຕ່ວ່າຕ້ອງຂ້ອຍໄປນຳ. ແມ່ນ. ຕ້ອງໄທບ້ານນອກໄປນຳ ເພິ່ນວ່າ ຂ້ອຍຊິພາໄປເນາະ ເພິ່ນວ່າຢາກໄປເຫັນ. ວ່າແຕ່ແຕ່ລະຄົນນີ້ເວົ້າໄທໄດ້ຢູ່ບໍ່? ເວົ້າເປັນບໍ່? ເປັນໜ້ອຍໜຶ່ງ ໄທປົນລາວຫັ້ນແຫຼະ. ໄທປົນລາວ. ໄທຄຳໜຶ່ງ ລາວຄຳໜຶ່ງ. ອໍ ປົນໄປນັ້ນແຫຼະ ເວົ້າແຕ່ໄທກໍບໍ່ເປັນ. ຄັນເວົ້າຕົວໃດບໍ່ຮູ້ກໍເວົ້າລາວບັດນີ້. ແມ່ນ. ອໍ ແລ້ວຄຳໃດທີ່ເວົ້າໄທເປັນ ລອງເວົ້າເບິ່ງດູຄຳໜຶ່ງ. ຮະ? ອັນໃດກໍ ເປັນແຕ່ຄາຄາ ຄາຄານະບໍ? ເອີຍເນາະ ສາວພອຍເດ້ ກໍຄືກັນ. ໄດ້ຍິນຄົນໄທເວົ້າວ່າຈັ່ງໃດ? ວ່າໄດ້ຍິນເຂົາເວົ້າແບບມ່ວນ. ອໍ ຟັງກໍມ່ວນ ແຕ່ວ່າເຮົາຕອບບໍ່ໄດ້ເດ້. ອໍ ຄືຟັງສຽງເຂົາເວົ້ານະມ່ວນ. ແມ່ນ ແລະສິ່ງທີ່ມ່ວນທີ່ສຸດກໍຄື ສັນຮັກເທີເນາະ. ແຕ່ເທີບໍ່ໄດ້ ແຕ່ເທີໄມ່ຮັກສັນ. ອໍ ປະມານນີ້ ປະມານນີ້ແຫຼະ. ຄືຢູ່ບ້ານເຂົາເຈົ້າ ຄືນ້ອງໆກະເບິ່ງທີວີໂທລະທັດໄທເນາະ. ແມ່ນ. ເບິ່ງຊ່ອງ 7 ບໍ່ ຊ່ອງ 3 ອັນທີ່ຈິງນີ້ໄທເວົ້ານີ້ຄືຟັງອອກໝົດ. ອໍ ແຕ່ວ່າ ຕອບ ເວົ້າຄືນ ເວົ້າກັບບໍ່ ລາວນະໄດ້ຢູ່ ຄືຊິເວົ້າກັບແບບເຂົາບໍ່ໄດ້ເນາະ. ບໍ່ໄດ້. ໂອເຄ ລາວກໍເວົ້າ ລາວກໍຮູ້ຈັກ ໄທກໍຮູ້ຈັກພາສາລາວຢູ່. ໄທຮູ້ຈັກຫຼາຍກໍຄືຂ້ອຍຮັກເຈົ້າ ປະມານນີ້ແຫຼະ. ສັນຮັກເທີນ ແຕ່ບໍ່ຮູ້ວ່າເຈົ້ານະຊິຕົກລົງຫຼືບໍ່ນະ. ຮູ້ແຕ່ສັນ ເນາະ. ນ້ອງໆບອກວ່າເຫັນບ່າວມັນນະ ພາສາວສີໄລໄປຫຼິ້ນຝັ່ງໄທ ແລ້ວກະນ້ອງໆທີ່ບ່າວມັນຖ່າຍເນາະ ແລ້ວກະສາວສີກັບສາວພອຍ ແລ້ວກະສາວວັນຢາກໄປຄືກັນບໍ່ບັດນີ້? ແມ່ນ. ແຕ່ບໍ່ມີຄົນພາໄປເນາະ. ໂອ້ຍ ດຽວໆ ອົດກ່ອນຈັກໜ່ອຍ ດຽວຂ້ອຍຊື້ລົດໃຫຍ່ກ່ອນຊິພາຊຸມເຈົ້າໄປເດີ. ໂອເຄ ວ່າແຕ່ປະເທດໄທນີ້ ຢາກໄປຈັງຫວັດໃດເມືອງໃດ ຄືຢາກໄປແທ້ນີ້? ເມືອງໃດທີ່ຢາກໄປທີ່ສຸດ? ໂອ້ໂຫ ເອົ້າ ບໍ່ຈັກເລີຍບໍ່? ບໍ່ຈັກເລີຍ ໄປທາງໃດກໍໄດ້ນະ ຄະແນນບໍ່ໄປປະເທດໄທ. ອໍ ໄປທາງໃດກໍໄດ້ບໍ່? ໂອ້ ຈັງຫວັດໃດກໍໄດ້ ຈັງຫວັດໃດກໍໄດ້ທີ່ມັນເປັນໜ້າທ່ອງທ່ຽວເນາະ. ແມ່ນ ແລ້ວກະມັນມີແຫຼ່ງທ່ອງທ່ຽວ ຢາກໄປເບິ່ງເນາະ ຢາກໄປເປີດຫູເປີດຕາເນາະ ຈາກເຮົາຢູ່ໃນເຂດຊົນນະບົດເນາະ. ແມ່ນ ຢູ່ໃນນີ້ເປີດຕາກະເຫັນແຕ່ກົກໄມ້ເກົ່າໆ ເຮືອນຫຼັງເກົ່າໆເນາະ. ເຫັນແຕ່ສວນມັນຕົ້ນ ເຫັນແຕ່ສວນມັນຕົ້ນເນາະ ຕື່ນເຊົ້າມາ. ອັນນີ້ຢາກເປີດ ລືມຕາແບບເຫັນຕຶກສູງໆພຸ້ນເລີຍເນາະ. ໂດຍ ໂອ້ ປະມານນີ້ເນາະ. ແມ່ນແຜ່ນດິນໄຫວໝົດແລ້ວບໍ່? ບໍ່ຢ້ານບໍ່ແຜ່ນດິນໄຫວເດ້ ເຂົາເຈົ້າວ່າຝັ່ງໄທນະ. ບໍ່ຢ້ານ ບໍ່ຢ້ານເນາະ. ຢ້ານແຕ່ບໍ່ໄດ້ໄປ. ແມ່ນ. ຢ້ານສ່ຳໃດກໍສູ້ ຕາຍກໍອຸ່ນໃຈຄັນໄດ້ໄປ. ຕາຍກໍອຸ່ນໃຈ. ເອົາ ເກັບເງິນຫຼາຍໆຊັ້ນນະ. ແບບໄດ້ເຫັນແລ້ວເດ້ ແບບບໍ່ເຄີຍເຫັນ. ບໍ່ເຄີຍເຫັນເນາະ ເຫັນແຕ່ໃນໂທລະທັດເນາະ. ເອົາອີ່ຫຼີເນາະ ແມ່ນ ຄືປະເທດໄທມັນມີຕຶກສູງໆ ຄັກຂຶ້ນລິບເນາະ. ວ່າແຕ່ ນີ້ກ່ອນຊິໄປປະເທດໄທນະ ຊ້ອມຂຶ້ນຄັນໄດເລື່ອນກ່ອນເດີ. ດຽວແຂ້ວຫຼົ່ນໄດ໋ ມັນດຶງລາກໄປເລີຍໄດ໋ ກັບລິບຫາ ຈັກໜ້ອຍມັນຊິໜີບມືໄດ໋. ບໍ່ກ້າຂຶ້ນແລ້ວ. ນີ້ ຊ້ອມຢູ່ເຮືອນກ່ອນ ປິດເປີດ ປິດເປີດປະຕູຢູ່ໜ້າຕ່າງຢູ່ໃນເຮືອນ ແລ້ວຈັ່ງໄປປະເທດໄທເດີ. ປະເທດເຂົາມັນຈະເລີນເດ້ນ້ອງ. ແມ່ນ. ຄືຈັ່ງເຮົາບ້ານນອກນີ້ ເວົ້າອີ່ຫຼີ ຂ້ອຍໄປແລ້ວເທື່ອໜຶ່ງ ອ້າຍໄປແລ້ວ ຂຶ້ນຄັນໄດເລື່ອນນະ ເກືອບຕົກຄືນ. ມັນດີດອອກມາເລີຍ ມັນດຶງເຂົ້າໄປເລີຍເດ້. ບໍ່ເປັນເດ້ ເຮົາຍ່າງບໍ່ເປັນ. ໂອ້ຍ ແບັດກະຊິເບິດພີ່ນ້ອງເອີຍເນາະ. ໂອ້ ເສຍດາຍເດ້ບັດນີ້ ຍັງ 5 ເປີເຊັນ. ບັດສຸດທ້າຍກັບມາ ແຂ້ວຫຼົ່ນໝົດ. ແຂ້ວຫຼົ່ນແລ້ວ ຂີ່ຄັນໄດເລື່ອນເນາະ. ວ່າແຕ່ແຕ່ລະຄົນນີ້ຍັງບໍ່ໄດ້ເຄີຍຂຶ້ນເນາະ ຄັນໄດເລື່ອນກັບລິບເນາະ ຍັງເນາະ. ແຕ່ເກີດມາຍັງບໍ່ເຄີຍເຫັນ ເຫັນແຕ່ໃນໂທລະທັດຕິ່ງໆເນາະ ກົດ ລິບນະ ຄັນໄດນະ ເຄີຍເຫັນຢູ່ ຢູ່ຫວຽດ ລະບາດ ແຕ່ບໍ່ໄດ້ເລື່ອນຄັນໄດນະ ມັນຕາຍແລ້ວ ຕາຍແລ້ວ. ອໍ ເລື່ອນບໍ່ໄດ້ ຫວຽດກໍບໍ່ໄດ້ເພ ບໍ່ໄດ້ຊ້ອມເນາະ. ລິບນະບໍ່ເຄີຍເຫັນເລີຍ ລິບບໍ່ເຄີຍເຫັນເລີຍ ຈະເປັນຈັ່ງໃດ? ໄດ້ຕູດໄດ້ໝຸ່ນໄດ້ກະ ໄດ້ຕູດນະ ພຸ້ນຂຶ້ນຊັ້ນດາດຟ້າພຸ້ນເລີຍແຫຼະ. ຄັນໄດ້ຊວນເວົ້ານີ້ໝົດມື້ກໍບໍ່ແລ້ວເນາະ. ໂອ້ຍ ເຊົາໆ ບັດນີ້ຊິບໍ່ຊວນແລ້ວ. ມາເວົ້າມາຫົວ ເວົ້າຫຍອກເວົ້າຫົວນີ້ແຫຼະເນາະ. ມັກຕົວະລູກໃຜ. ເອົາ ບໍ່ມັກແລ້ວເນາະ ຕົວະຫາໃຜຫາແຂ. ແຕ່ລະຄົນມີເຟສບຸກໝົດເນາະ. ໂດຍ ໂອເຄເນາະ ດຽວຖ້າບ່າວແຖວບ້ານນອກຊິລອຍເມຍໄປແຊັດຫາເນາະ. ໂດຍ ຖ້າແຕ່ຜູ້ບ່າວທັກມາ ເພິ່ນໂລດແບບວ່າ ຖ້າຕອບຢູ່. ໂອ້ຍ ແບັດກະຊິໝົດພີ່ນ້ອງເອີຍ ແບັດກະຊິໝົດແລ້ວ. ມີຫຍັງຊິບອກ FC ບໍ່ບັດນີ້? ແບັດຂ້ອຍຊິເບິດຍັງ 4 ເປີເຊັນ. ຊິບອກ ຫາຜູ້ບ່າວໃຫ້ແດ່. ອັນໃດກໍ? ຫາຜູ້ບ່າວໄທໃຫ້ແດ່. ຫາຜູ້ບ່າວໄທໄດ້ບໍ່? ໂດຍ ຢາກໄປທ່ຽວໄທ. ຢາກໄປທ່ຽວໄທ. ໂອເຄ ສາວພອຍເດຊະ? ໂອ້ຍ ແບັດຂ້ອຍຊິໝົດແລ້ວ ບໍ່ມີຫຍັງຊິຝາກເລີຍບໍ່ບັດນີ້? ມີຢູ່ ແຕ່ວ່າບໍ່ອອກ. ລາວເມືອເດ້ ຫາກັນມາແຕ່ສະຫວັນ. ຄິດຮອດ FC ທຸກຄົນເນາະ ທີ່ເບິ່ງຢູ່ເນາະ. ແມ່ນ. ຈັ່ງໃດກະຝາກມາຈີບແດ່ເນາະ ວ່າເນາະ. ເອົາຈັ່ງຊັ້ນນະ. ໂອເຄພີ່ນ້ອງ ດຽວປິດຄລິບກ່ອນ ບາຍບາຍນ້ອງໆເນາະ. ແບັດຂ້ອຍໝົດເນາະ ທີ່ປິດ ບໍ່ແມ່ນວ່າປິດບໍ່ຢາກຖ່າຍເນາະ ຄືແບັດໝົດແລ້ວເນາະ. ໂອ້ຍ ຂໍລາໄປກ່ອນພີ່ນ້ອງ ດຽວພໍ້ກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ຂໍລາໄປກ່ອນ ເວົ້າຫຍັງຜິດພາດກໍຂໍໂທດຂໍອະໄພເດີພີ່ນ້ອງ ຢ່າຖືສາກັນເດີ.